ສະບາຍດີທ່ານຜູ້ຟັງທຸກທ່ານ, ຂໍຕ້ອນຮັບກັບຄືນສູ່ລາຍການ ໂລກແຫ່ງອະສັງຫາ ຕອນທີ 5. ໃນຕອນທີ່ຜ່ານມາ, ພວກເຮົາໄດ້ເວົ້າເຖິງບົດບາດຂອງນາຍໜ້າອະສັງຫາ ວ່າບໍ່ແມ່ນພຽງແຕ່ເປັນຄົນກາງທຳມະດາ, ແຕ່ເປັນອາຊີບທີ່ຕ້ອງໃຊ້ຄວາມຮູ້ ແລະ ຄວາມຊ່ຽວຊານສູງ. ມື້ນີ້ ພວກເຮົາຈະມາຕໍ່ຍອດໃນຫົວຂໍ້ທີ່ສຳຄັນທີ່ສຸດໃນອາຊີບນີ້ຄື ຈັນຍາບັນການເປັນນາຍໜ້າ ແລະ ວິທີປ້ອງກັນການຖືກເຈົ້າຂອງຊັບໂກງເງິນຄ່ານາຍໜ້າ. ຂ້າພະເຈົ້າສາວນ້ຳ ພ້ອມກັບກະຕ່າຍຈະມາເຈາະເລິກລາຍລະອຽດ. ສະບາຍດີກະຕ່າຍ. ສະບາຍດີສາວນ້ຳ. ເປັນຫົວຂໍ້ທີ່ສຳຄັນຫຼາຍ. ຄວາມຈິງແລ້ວ, ຈັນຍາບັນເປັນພື້ນຖານທີ່ໃຫ້ອາຊີບນາຍໜ້າມີຄວາມຍືນຍົງ. ຄວາມໄວ້ວາງໃຈຈາກລູກຄ້າແມ່ນສິ່ງທີ່ສຳຄັນທີ່ສຸດ. ຖ້າຢ່າງນັ້ນ, ຊ່ວຍອະທິບາຍໃຫ້ຟັງແດ່ວ່າ ຈັນຍາບັນຫຼັກໆທີ່ນາຍໜ້າອະສັງຫາຄວນມີແມ່ນຫຍັງແດ່? ຈັນຍາບັນຫຼັກໆທີ່ສຳຄັນມີຢູ່ສາມຂໍ້. ໜຶ່ງ, ຄວາມຊື່ສັດ ແລະ ຄວາມໂປ່ງໃສ. ນາຍໜ້າຕ້ອງບອກຂໍ້ມູນທີ່ແທ້ຈິງຂອງຊັບຢ່າງໂປ່ງໃສ, ທັງຂໍ້ດີ ແລະ ຂໍ້ເສຍ. ຍົກຕົວຢ່າງ, ຖ້າທີ່ດິນມີບັນຫາເລື່ອງທາງເຂົ້າອອກ ຫຼື ມີຂໍ້ພິພາດກັບເພື່ອນບ້ານ, ນາຍໜ້າຕ້ອງແຈ້ງໃຫ້ຜູ້ຊື້ຊາບ. ການປິດບັງຂໍ້ມູນຈະສ້າງບັນຫາໃຫຍ່ຕາມມາພາຍຫຼັງ. ສອງ, ການຮັກສາຜົນປະໂຫຍດຂອງລູກຄ້າ. ໜ້າທີ່ຫຼັກຂອງນາຍໜ້າຄືການປົກປ້ອງຜົນປະໂຫຍດຂອງລູກຄ້າ. ນາຍໜ້າຕ້ອງບໍ່ເອົາປຽບລູກຄ້າ ໂດຍການປະເມີນລາຄາຊັບສິນທີ່ບໍ່ເປັນທຳ ຫຼື ຈັດການເຈລະຈາທີ່ໄດ້ຜົນປະໂຫຍດກັບຕົນເອງຫຼາຍກວ່າລູກຄ້າ. ສາມ, ຄວາມເປັນມືອາຊີບ ແລະ ຄວາມສາມາດ. ນາຍໜ້າທີ່ດີຕ້ອງສຶກສາຕະຫຼາດ ແລະ ກົດໝາຍຢ່າງສະໝ່ຳສະເໝີ. ຕ້ອງຮູ້ວ່າດຳລັດ ຫຼື ຂໍ້ຕົກລົງໃໝ່ໆມີຫຍັງແດ່ ເພື່ອໃຫ້ຄຳປຶກສາທີ່ຖືກຕ້ອງ. ການແຕ່ງກາຍ ແລະ ວາจาก็ຕ້ອງສຸພາບເພື່ອສ້າງຄວາມເຊື່ອໝັ້ນ. ເປັນຫຼັກການທີ່ສຳຄັນຫຼາຍ, ແຕ່ອີກບັນຫາໜຶ່ງທີ່ນາຍໜ້າມັກພົບກໍຄື ການຖືກເຈົ້າຂອງຊັບໂກງເງິນຄ່ານາຍໜ້າ. ມີຫຼາຍກໍລະນີທີ່ເຈົ້າຂອງຊັບຕັດສາຍພົວພັນກັບນາຍໜ້າ ແລ້ວໄປປິດການຂາຍກັນເອງກັບລູກຄ້າທີ່ນາຍໜ້າເປັນຜູ້ຫາໃຫ້. ອາການນີ້ນາຍໜ້າຈະປ້ອງກັນຕົນເອງແນວໃດ? ນີ້ຄືສິ່ງທີ່ນາຍໜ້າທຸກຄົນຕ້ອງລະວັງ. ວິທີປ້ອງກັນທີ່ດີທີ່ສຸດແມ່ນການສ້າງຂໍ້ຕົກລົງທີ່ຮັດກຸມ ແລະ ເປັນລາຍລັກອັກສອນ, ຊຶ່ງເຮົາເອີ້ນວ່າ ສັນຍານາຍໜ້າ ຫຼື ສັນຍາມອບສິດ. ໝາຍຄວາມວ່າຕ້ອງເຮັດສັນຍາຢ່າງເປັນທາງການແມ່ນບໍ່? ແມ່ນແລ້ວ, ຢ່າອີງໃສ່ຄວາມໄວ້ໃຈປາກເປົ່າເດັດຂາດ. ໃນສັນຍານາຍໜ້າຕ້ອງລະບຸລາຍລະອຽດທີ່ສຳຄັນດັ່ງນີ້: ລາຍລະອຽດຊັບສິນ, ໃຫ້ລະບຸຊື່ເຈົ້າຂອງ, ທີ່ຕັ້ງ, ເນື້ອທີ່, ເລກທີ່ໃບຕາດິນ ແລະ ລາຍລະອຽດອື່ນໆຂອງຊັບຢ່າງຈະແຈ້ງ. ອັດຕາຄ່ານາຍໜ້າ, ໃຫ້ລະບຸອັດຕາຄ່ານາຍໜ້າທີ່ຕົກລົງກັນຢ່າງຊັດເຈນ, ໂດຍທົ່ວໄປແມ່ນຄິດໄລ່ເປັນເປີເຊັນຈາກມູນຄ່າການຊື້ຂາຍ. ກຳນົດໄລຍະເວລາ, ໃຫ້ສັນຍາມີກຳນົດໄລຍະເວລາທີ່ແນ່ນອນ, ເຊັ່ນ 3 ເດືອນ ຫຼື 6 ເດືອນ. ຖ້າໝົດກຳນົດແລ້ວບໍ່ສາມາດຂາຍໄດ້, ກໍສາມາດຕໍ່ສັນຍາໃໝ່. ຂໍ້ຕົກລົງເພື່ອປ້ອງກັນການຖືກໂກງ, ອັນນີ້ສຳຄັນທີ່ສຸດ. ໃຫ້ໃສ່ຂໍ້ຕົກລົງວ່າ ຖ້າພາຍຫຼັງສັນຍາສິ້ນສຸດລົງ, ແຕ່ເຈົ້າຂອງຊັບໄດ້ໄປປິດການຂາຍກັບບຸກຄົນທີ່ນາຍໜ້າເຄີຍເປັນຜູ້ແນະນຳໃຫ້, ເຈົ້າຂອງຊັບຈະຕ້ອງຈ່າຍຄ່ານາຍໜ້າໃຫ້ກັບນາຍໜ້າຄືເກົ່າ. ຂໍ້ຕົກລົງນີ້ຈະຊ່ວຍປົກປ້ອງນາຍໜ້າຈາກການຖືກໂກງໄດ້. ນອກຈາກສັນຍາແລ້ວ, ມີວິທີອື່ນອີກບໍ່? ມີອີກສອງວິທີ. ໜຶ່ງ, ການເກັບຫຼັກຖານ. ນາຍໜ້າຕ້ອງເກັບກຳຂໍ້ມູນທຸກຢ່າງ, ຕັ້ງແຕ່ປະຫວັດການຕິດຕໍ່ຫາລູກຄ້າ, ການນັດໝາຍ ຫຼື ບັນທຶກການພາລູກຄ້າໄປເບິ່ງຊັບ. ຂໍ້ຄວາມ, ອີເມວ ຫຼື ຮູບພາບຕ່າງໆ ສາມາດໃຊ້ເປັນຫຼັກຖານໄດ້ຖ້າມີບັນຫາເກີດຂຶ້ນ. ສອງ, ການສ້າງເຄືອຂ່າຍ. ການເຮັດວຽກຮ່ວມກັບນາຍໜ້າຄົນອື່ນໆ ຫຼື ບໍລິສັດອະສັງຫາລິມະຊັບທີ່ມີຊື່ສຽງ ຈະຊ່ວຍເພີ່ມຄວາມໜ້າເຊື່ອຖື ແລະ ຫຼຸດຄວາມສ່ຽງໄດ້. ເປັນຄຳແນະນຳທີ່ລະອຽດ ແລະ ມີປະໂຫຍດຫຼາຍ. ສະຫຼຸບແລ້ວ, ການເປັນນາຍໜ້າທີ່ດີຕ້ອງມີທັງຈັນຍາບັນ, ຄວາມຊ່ຽວຊານ ແລະ ຄວາມຮອບຄອບໃນການເຮັດສັນຍາ. ຂໍຂອບໃຈກະຕ່າຍຫຼາຍໆທີ່ມາໃຫ້ຄວາມຮູ້ໃນມື້ນີ້. ຍິນດີຫຼາຍ. ສຳລັບມື້ນີ້ ພວກເຮົາສອງຄົນຕ້ອງຂໍລາໄປກ່ອນ. ພົບກັນໃໝ່ໃນຕອນຕໍ່ໄປ. ສະບາຍດີ. ສະບາຍດີ.